ເປັນພາສາຄືວ່າດັງແທ້ວະ. ຊິໄປຫົດຫຍັງອັນນີ້? ຫົດບັກພິກ. ເອີ ບັກເຜັດອີກແລ້ວເນາະ. ໂດຍ. ໄປ ມື້ນັ້ນກໍຕົວະຂ້ອຍໄປຫົດບັກເຜັດ. ໂອ້ຍ ລະສວນ ບໍ່ຫົດແລ້ວຊະ. ອັນໃດ ຍັງສວນນີ້ບໍ່? ໂດຍ. ສວນນີ້ກໍຄືບໍ່ເຫັນໜ້ອຍດຽວໜຶ່ງຫວາ. ວ່າລາວຄືເຫັນລາວຫົດແລ້ວ ລາວວ່າຍັງເຫຼືອຫາບໜຶ່ງ. ຄືຢູ່ບໍ່? ຈາກບໍ່ເຄີຍຫົດໝາກເຜັດ ບໍ່ເຄີຍປູກເຜັດ ກໍໄດ້ປູກໄດ້ຫົດ. ເອົ້າ ພີ່ນ້ອງເນາະ ຄືມື້ນີ້ອ້າຍກະມີຂ່າວດີມາແຈ້ງ. ໂດຍ. ກໍມີງົບສົມທົບເຮັດຫ້ອງນ້ຳເຈົ້າອີກ 1,000 ບາດ ພີ່ນ້ອງເນາະ. ກຳມັດໄວ້ພີ່ນ້ອງ ແລ້ວແຕ່ວ່າຈະໄດ້ສ່ຳໃດນະ. ອວຍພອນໃຫ້ເພິ່ນຊະ. ຂອບບຸນຂອບຄຸນແມ່ຫຍັງກໍ? ແມ່ເລັກ. ແມ່ເລັກ ໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ. ເຮັງໆ ໂດຍ. ເຮັງໆ ລວຍໆ ສາທຸ. ສາທຸ. ໂອເຄ ຊິແນວໃດກັນນີ້ກໍໄດ້ແຫຼະ. ເອົາ ມີແຕ່ວ່າທາງນ້ອງພັດໄຊກໍຂໍຂອບບຸນຂອບຄຸນເດີ ທາງແມ່ປ້າເລັກເນາະ ຢູ່ທາງປະເທດສະວີເດັນ ພີ່ນ້ອງເນາະ ທີ່ເອົາເນື້ອເຊື່ອໃຈໃຫ້ນ້ອງພັດໄຊເປັນສະພານບຸນໃຫ້ໃນຄັ້ງນີ້ເນາະ. ອັນໃດກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ຢູ່ດີມີແຮງ ລ່ຳໆລວຍໆ ຢ່າເຈັບຢ່າຈົນ ຂຶ້ນເໜືອລົງໃຕ້ກໍຂໍໃຫ້ຕະຫຼອດປອດໄພ ໃຫ້ມີແຕ່ຄົນຮັກຄົນແພງ. ແມ່ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າ ໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນເດີແມ່ເດີ ເຮັດທຸລະກິດການ ຄັບ ທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ຜູ້ໃຫຍ່ໃຈດີທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ສະບາຍດີກັນຊ່ວງແລງໆ ພີ່ນ້ອງເນາະ. ທີ່ວ່າທາງນ້ອງພັດໄຊພີ່ນ້ອງເນາະ ກະຢູ່ເຮືອນນ້ອງນ້ອຍພີ່ນ້ອງເອີຍ ກະມີຂ່າວດີຊິມາແຈ້ງບອກ FC ນຳ ເພາະວ່າແມ່ນພີ່ນ້ອງເນາະ ກະຂ່າວດີສຳລັບນ້ອງພັດໄຊນີ້ແຫຼະພີ່ນ້ອງເອີຍ. ພໍດີວ່າກິນນີ້ກະທາງອ້າຍເນາະ ທາງຮ້ານເຈົ້າຂອງແປງໂທລະສັບຫັ້ນແຫຼະພີ່ນ້ອງເອີຍ ເພິ່ນໂທມາບອກວ່າ ໄດ້ແລ້ວເດີ ວ່າໂທລະສັບຫາແປງແລ້ວແລ້ວ ເພິ່ນວ່າເນາະ. ທາງນີ້ກໍຍິ້ມກຳລັງໃຈຂຶ້ນມາເລີຍພີ່ນ້ອງເນາະ. ເພິ່ນເອົາມາສົ່ງໃຫ້ຮອດເຮືອນພີ່ນ້ອງເອີຍ. ໂອ້ຍ ວ່າເນາະ ສາທຸແລ້ວ ຈັ່ງໃດກັນເນາະ. ມີແຕ່ຊິລະມັດລະວັງກວ່າເກົ່າບັດນີ້ພີ່ນ້ອງເອີຍ ໃຊ້ກໍໄດ້ມີສະຕິກວ່າເກົ່າພີ່ນ້ອງເນາະ. ຂໍໃຫ້ໃຊ້ໄດ້ ໃຊ້ງານໄດ້ປົກກະຕິກໍດີແຫຼະພີ່ນ້ອງເນາະ. ໂທລະສັບກໍໄດ້ ຄັນຊື້ໃໝ່ກໍ ໂອ້ ພີ່ນ້ອງເນາະ ກໍມີ FC ເມັ້ນມາຢູ່ວ່າ ນ້ອງພັດໄຊເອີຍ ຄັນແປງແພງປານນັ້ນ ຄືບໍ່ຊື້ໃໝ່ເລີຍ ເພິ່ນວ່າ. ມັນກໍຢາກໄດ້ໜ່ວຍໃໝ່ຢູ່ຫັ້ນແຫຼະພີ່ນ້ອງ ຄັນວ່າມີເງິນ ແຕ່ວ່າມັນບໍ່ມີເງິນ ອ້າຍເພິ່ນເນາະ. ນ້ອງພັດໄຊປ່ຽນໜ້າຈໍ 5 ລ້ານກັບ 3 ແສນພຸ້ນແຫຼະພີ່ນ້ອງເນາະ 5 ລ້ານ 3 ແສນ. ເພາະວ່າລວມໆທັງອັນຄ່າມືເພິ່ນ ເພິ່ນບໍ່ໄດ້ເອົານຳດອກພີ່ນ້ອງເອີຍ ແຕ່ວ່ານ້ຳໃຈເນາະ ນ້ຳຈິດນ້ຳໃຈເຮົານີ້ແຫຼະ ເພິ່ນຊ່ອຍເຮົາ ເພິ່ນກະສ່ຽງອີກແຫຼະ ແປງໂທລະສັບນີ້ ຢ້ານອັນເປັນຫັ້ນເປັນນີ້ ຢ້ານນັ້ນນີ້ຫັ້ນນະພີ່ນ້ອງເນາະ. ບາງເທື່ອຢ້ານກ້ອງຕອກກ້ອງແຕກ ແກະຝາຫຼັງ ຝາຫຼັງມັນແຕກ ຈັ່ງຊັ້ນຈັ່ງຊີ້ຫັ້ນນະ. ເພິ່ນກໍບໍ່ໄດ້ວ່າຢາກໄດ້ເງິນນຳເຮົາພີ່ນ້ອງເນາະ. ທາງອ້າຍຜູ້ເພິ່ນແປງໃຫ້ກະ ແຕ່ນ້ອງພັດໄຊກະ ໂອ້ຍ ບໍ່ເປັນໄດ້ວ່າເນາະ ກໍຢາກລ້ຽງກາແຟເພິ່ນພີ່ນ້ອງເນາະ ລ້ຽງອາເມຊອນເພິ່ນ ໃຫ້ເພິ່ນ 100,000 ພີ່ນ້ອງເອີຍ. ກະຈັກໜ້ອຍຈັກຫຼາຍເນາະ ກະສ່ຳ ເພາະວ່າເພິ່ນກໍວ່າບໍ່ເປັນຫຍັງ ວ່າເພິ່ນບໍ່ຢາກໄດ້ຊ້ຳພີ່ນ້ອງເນາະ. ເພິ່ນກໍຢາກຕ່າງຢາກຊ່ອຍຫັ້ນແຫຼະພີ່ນ້ອງເອີຍ ເພາະວ່າເປັນພີ່ນ້ອງກັນ. ກໍຍັງດີ ປົກກະຕິອັນ ຄັນວ່າປ່ຽນຮ້ານອື່ນ 6 ລ້ານ 6 ລ້ານປາຍພຸ້ນ ນ້ອງພັດໄຊຖາມມາພີ່ນ້ອງເນາະ. ຄວາມໝື່ນກວ່າບາດພີ່ນ້ອງເນາະ 10,000 ບາດ 11,000 ນີ້ແຫຼະ. ອັນນີ້ປະມານ 8,000 ໄປກວ່າ 8,000 ໜ້ອຍໆ ພີ່ນ້ອງເນາະ. ກໍຍັງມີແຮງຂຶ້ນມາພີ່ນ້ອງເອີຍ. ຟັງເບິ່ງມື້ອື່ນກະ ຄັນວ່າມັນໃຊ້ງານໄດ້ປົກກະຕິກະຊິເອົາມາຖ່າຍວິທີເບິ່ງໃຊ້ຄືເກົ່າຫັ້ນແຫຼະພີ່ນ້ອງເນາະ. ກໍຍັງບໍ່ໄດ້ເມືອເບິ່ງດອກ ຜູ້ໃດເພິ່ນເອົາເມືອໄວ້ໃຫ້ຢູ່ເຮືອນ. ຕອນນີ້ນ້ອງປາໄຊກໍຍັງຢູ່ເຮືອນນ້ອງນ້ອຍຢູ່ ມາຖ່າຍງານຖ່າຍເບິ່ງງານນີ້ແຫຼະພີ່ນ້ອງເອີຍ. ແລ້ວກໍມີຂ່າວດີຊິມາແຈ້ງນຳມື້ນີ້ພີ່ນ້ອງເນາະ. ກໍພໍດີວ່ານ້ອງປາໄຊມີຂ່າວດີຊິມາແຈ້ງທາງນ້ອງນ້ອຍ ທາງຄອບຄົວເພິ່ນນຳພີ່ນ້ອງເອີຍ. ພໍດີວ່າມີທາງອັນຜູ້ໃຫຍ່ໃຈດີແຫຼະເນາະ ເພິ່ນຢູ່ທາງສະວີເດັນບໍພີ່ນ້ອງເນາະ. ກໍເພິ່ນຝາກເງິນມາຈຳນວນໜຶ່ງພີ່ນ້ອງເອີຍ ໃຫ້ນ້ອງມາສົມທົບເຮັດຫ້ອງນ້ຳໃຫ້ນ້ອງນ້ອຍພີ່ນ້ອງເນາະ. ເພິ່ນວ່າເພິ່ນເຫັນຄລິບ ເພິ່ນກະອີ່ຕົນ ເພິ່ນຢາກເຮັດບຸນຫັ້ນແຫຼະເນາະ ເພິ່ນເລີຍຝາກມາສົມທົບພີ່ນ້ອງເອີຍ. ດຽວເທົ່າໃດ ດຽວນ້ອງປາໄຊກໍຊິໄປແຈ້ງທາງນ້ອງນ້ອຍເພິ່ນ ຖ້າຟັງນຳກັນເທື່ອໜຶ່ງພີ່ນ້ອງເນາະ ຖ້າແຈ້ງບາດດຽວໂລດພີ່ນ້ອງເອີຍ. ແຕ່ວ່າຂ່າວດີເນາະ ບອກແຕ່ວ່າຂ່າວດີກະສ່ຳນັ້ນແຫຼະພີ່ນ້ອງເອີຍ. ກໍສຳລັບນ້ອງປາໄຊກໍມີກຳລັງໃຈຂຶ້ນມາພີ່ນ້ອງເນາະ ໂທລະສັບກໍໄດ້ ເພິ່ນວ່າໄດ້ ກໍຄືຊິໄດ້ແຫຼະພີ່ນ້ອງເນາະ ຄືໃຊ້ງານປົກກະຕິແຫຼະພີ່ນ້ອງເອີຍ. ມີແຕ່ຖ້າເມືອເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເອີຍ. ໄປ ດຽວໄປເບິ່ງທາງພໍ່ນ້ອງນ້ອຍກ່ອນ ແມ່ນຈັກເພິ່ນເຮັດຫຍັງພີ່ນ້ອງເອີຍເນາະ. ຜູ້ນັ່ງຢູ່ໄພພຸ້ນ ເພິ່ນເປັດໄກ່ພີ່ນ້ອງເນາະ. ອໍ ຂຶ້ນມາຫຍັງເດ້ອັນນີ້ ລົງ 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 ໄປ ໄປ. ເພາະວ່າໂທລະສັບອັນນີ້ມັນກະ ມັນຖ່າຍໄດ້ຢູ່ ເລື່ອງຖ່າຍໄດ້ພີ່ນ້ອງ ແຕ່ວ່າມັນບໍ່ແຈ້ງບໍ່ຄັກຫັ້ນແຫຼະພີ່ນ້ອງເອີຍ. ກັບມັນບໍ່ມີກັນສັ່ນເນາະ. ໂທ້ ທາງພໍ່ນ້ອງນ້ອຍເພິ່ນມາແຕ່ໃສເດ້ເນາະ. ສະບາຍດີເດີພໍ່ເດີ. ເຈົ້າ ເຈົ້າ. ມາແຕ່ທາງໃດ? ມາແຕ່ພຸ້ນ ມາແຕ່ປູໂລໃສ່ເຮືອນເຂົາແລ້ວແລ້ວ. ຊອຍຖຽງຫຼັງນັ້ນແຫຼະ. ປູກະໂລ. ເພິ່ນເຮັດເຮືອນໃໝ່ບໍ່? ເຮັດໃໝ່ແລ້ວ. ແລ້ວເລີຍມາ. ເຈົ້າ ເຈົ້າ. ອອກມາຕິ ເຮັດດ້າມພ້າພີ່ນ້ອງເອີຍ. ພ້າມັນແຕກ. ຕົວເກົ່າມັນແຕກມັນຫັກເນາະ. ເນາະ ນີ້ແຫຼະພີ່ນ້ອງເອີຍ ຈັບມັນຕິດເຫຼືອງ ເພິ່ນຈັບພ້າຈັບມີດ ດຽວຢ້ານມັນຖ່າຍບໍ່ໄດ້ ໃຫ້ເພິ່ນເຮັດຊະພີ່ນ້ອງເນາະ. ກັບຈົກເຂົາໄດ້ແປງແລ້ວບໍ່ຈົກ? ຈັງຫວະນີ້ຍັງ ຍັງບໍ່? ຕົວຈົກກະ ຍາມນີ້ເມກເລິງເລີຍ. ມັນເປັນແນວໃດເຮືອນເມກເລິງ? ເມກເລິງ. ໄດ້ຖ່າຍມາ. ເຮົາຂຸດມື້ເຊົ້ານີ້ກໍຢາກອັນນັ້ນວ່າຈົກ ຢາກອັນນັ້ນປານໃດ. ຖ່າຍດິນໃໝ່. ໂອເຄ ໂອເຄ. ມັນໝົດນ້ຳ. ໄປ ຂຶ້ນໄປຫາທາງຕູ້ແມ່. ໄປພີ່ນ້ອງເນາະ ໄປທາງແມ່ ຕູ້ແມ່ນ້ອງນ້ອຍເພິ່ນເຮັດຫຍັງເດ້ພີ່ນ້ອງເນາະ. ໄປ ໄປ. ອຶບ ອຶບ ຂໍອະນຸຍາດເດີ ຢູ່ບໍ່? ຢູ່ໄດ້ລູກເອີຍ ລ້າງສາດ. ເຮັດຈັງເດ້? ລ້າງສາດລູກເອີຍ. ລ້າງສາດ ຕຳສາດ. ສະບາຍດີເດີຕູ້ເດີ. ສະບາຍດີ. ໂດຍ ຕຳສາດໄດ້ຈັກຜືນແລ້ວ? ຫາກໍໄດ້ຜືນໜຶ່ງລູກ. ກໍໄດ້ຜືນໜຶ່ງ. ເນາະ ເນາະ ກຳລັງອັນຫຍັງອັນນີ້ ຜູກເຊືອກບໍ່? ຜູກເຊືອກລູກ. ເພິ່ນຄາວຕະກີ້ເພິ່ນເປັນດອກເນາະ ຄັນດຽວນີ້ນີ້ຍາກແລ້ວດຽວນີ້. ຍາກເລີຍ. ນ້ອງນ້ອຍກໍເປັນຢູ່ບໍ່? ນ້ອງນ້ອຍແມ່ນບໍ່? ບໍ່ແລ້ວ ຂອງແມ່ໃບເຄີຍນັ້ນ ນ້ອງນ້ອຍ. ນ້ອງນ້ອຍກໍບໍ່ເປັນຊ້ຳ. ເອີຍ ຄົນດຽວນີ້ບໍ່ເປັນເນາະ ຄັນບໍ່ແມ່ນຄົນຄາວຕະກີ້ພຸ້ນ. ເອີ ຄາວຕະກີ້ເພິ່ນຕຳສາດຕຳອີສັງ. ເອີ ຊິເປັນກໍພໍແຮງນະລູກ ໝູ່ຕີມືແຫຼະ. ຮຽນນຳໝູ່ບໍ່? ໝູ່ສອນ. ເອີ ກໍໄດ້ວ່າເປັນເອງ. ບໍ່ແລະ ໝູ່ຕີມືແລ້ວກໍເລີຍຢູ່ຜູ້ດຽວບາດນີ້. ເອີ ແມ່ກໍຮຽນເຮັດຜູ້ດຽວບາດນີ້. ເອີ ກໍໄດ້ຊື່ໜຶ່ງເນາະ. ຂະໜາດເພິ່ນຂາຍນີ້ ຂາຍສາດນີ້ຜືນເທົ່າໃດເພິ່ນຂາຍນີ້? ໃບຂາຍນີ້ລູກເອີຍ. ໃບຂາຍບໍ່? ເຄີຍຂາຍຢູ່ບໍ່ຊະ? ບໍ່ ແມ່ບໍ່ເຄີຍຂາຍ ແມ່ຫາກະຕຳປີນີ້. ມີແຕ່ຕຳໄວ້ນັ່ງໄວ້ໃຊ້. ໂອ້ຍ. ຫ້ອງນ້ຳກໍຊິໄດ້ແລ້ວເນາະ. ເຮັດຈັ່ງໃດ ດີໃຈຢູ່ບໍ່ ຊິໄດ້ຫ້ອງນ້ຳເລີຍ? ດີໃຈລູກເອີຍ. ຊິມີຫ້ອງນ້ຳໃຊ້ ບໍ່ໄດ້ແລ່ນເຂົ້າປ່າແລ້ວເນາະ. ໂອ້ຍ. ອາບນ້ຳອາບໃນກໍສະບາຍພີ່ນ້ອງເອີຍ ບາດນີ້. ສະບາຍລູກເອີຍ. ອົດເອົາ ອົດເອົາ ມີແຕ່ຂຸດຂອກຂຸດຂຸມກໍຊ່ອຍກັນຫັ້ນແຫຼະ. ໂອ້ຍ. ຄັນວ່າພໍ່ວ່າງກໍບອກເພິ່ນຂຸດນ້ຳກັນ ຊ່ອຍກັນ. ລູກເອີຍ. ຮະ? ພໍ່ກໍຂຸດ. ຊ່ອຍກັນຫັ້ນແຫຼະ. ຂຸດຍາມມື້ເຊົ້າ. ແລ້ວກໍສວຍ ແລ້ວກໍເມືອເຮັດເຮືອນນຳເຂົາ. ມາເຮັດດອກພໍ່ຫັ້ນ ເຂົາໄດ້ເຮັດປຸກເຮັດຫຍັງໝໍເນາະ. ຊ່ອຍກັນຜູ້ເລັກນ້ອຍ ຄືທີມງານເຂົ້າມານີ້ກໍຊ່ອຍຢູ່ພີ່ນ້ອງເນາະ ກໍຊ່ອຍໄດ້ສ່ຳເຮົາຊ່ອຍ. ເພາະມັນແຂງແຮງພີ່ນ້ອງ ຄືນ້ອງບັດໄຊກໍຂຸດມື້ເຊົ້ານີ້ກໍ ໂອ້ຍ ມືຈົນດ້ານພີ່ນ້ອງ ປວດເບິດແຂນນີ້. ຂີ້ດິນແມ່. ແຂງເນາະ ດິນດານ ພະລານ. ໜໍ່ໄມ້ອັນນັ້ນ ຫາມາເຮັດເອງບໍ່ນະ? ຫາເຮັດເອງລູກເອີຍ. ເບິ່ງເດີ ເດີ. ໂດຍ ໂດຍ ໄດ້ ເດີ ໃສ່ຖາດບໍ່? ເອົາ ສະບາຍ. ຍັງມີບໍ່? ນີ້ ແມ່ນມາຕຳນີ້. ມາຕຳໃຫ້ເບິ່ງຈັກບາດສອງບາດ. ໃສ່ເທື່ອລະຈັກເຊັນອັນນີ້? ເທື່ອລະສອງແຫຼະລູກ ທາງເທິງເຊັນໜຶ່ງ ທາງລຸ່ມເຊັນໜຶ່ງ. ເບິ່ງເດີ ພີ່ນ້ອງເດີ. ລາຍຕາເຮົາເລີຍເນາະ. ລາຍຕາແລ້ວແມ່ກໍລາຍຄືກັນ. ມັນເປັນຈັ່ງໃດ? ຄືສາຍຕາ ເຫັນແມ່ອອກໄປ ອອກໄປຫັ້ນ ມັນບໍ່ຖືກແລ້ວນະ ແມ່ຈະອອກໄປ. ແມ່ກໍລາຍຄືກັນ ແລ້ວມັນນ້ອຍ ມັນແນ່. ບໍ່ຄືເຮົາບິດກໍ. ແນວນີ້ເນາະ ອັນນີ້ເຮັດໄດ້ ເຮັດເອົາເອງບໍ່ ອັນຕຳ ຄືວ່າຊື້ເອົາ? ບໍ່ໄດ້ເຮັດ ຊື້ໄດ້ອັນນີ້. ອັນນີ້ນີ້ ໄມ້ນີ້ນະ ຊື້ເອົາລູກເອີຍ. ໄມ້ກໍຊື້ເອົາ. ໂອ້ຍ ໂອ້ຍ 30 ພຸ້ນນະລູກເອີຍ ກໍໜຶ່ງນະ. ບໍ່ ໄມ້ນີ້ໃດ? ໄມ້ເຮັດເອງ ອັນນີ້ພໍ່ໄດ້ເຮັດ. ປະດິດເອງໄມ້ເນາະ. ໃສ່ພີ່ນ້ອງເອີຍ ໃຫ້ເພິ່ນຕຳຊະ ມັນສູ້ໆເດີ. ດຽວໄປແຈ້ງຂ່າວດີນ້ອງນ້ອຍກ່ອນ ແຈ້ງຂ່າວດີເລື່ອງສົມທົບເຮັດຫ້ອງນອກຫ້ອງນ້ຳນີ້ແຫຼະ. ໄປ ດຽວແລ້ວໃຫ້ນ້ອງນ້ອຍມາບອກແມ່ເພິ່ນເອງພີ່ນ້ອງເອີຍ ໃຫ້ເພິ່ນລຸ້ນນຳກັນ. ໄປ ເອົາມາ ເອົາໄມ້ຫາບໂຕດີໆແດ່ເດີ. ໂຕເກົ່າອີກເດ້. ໂຕໃໝ່ໄປໃສ່ໂຕອ້າຍຫາບພຸ້ນ. ອັນນັ້ນມັນບໍ່ອ່ອນເລີຍ. ຮະ? ມັນແຂງ. ມັນບໍ່ຄ່ອຍ ມັນແຂງແລ້ວມັນເຈັບບໍ່? ຕາມໃຈຊະ ໃຫ້ອ້າຍສູບບໍ່? ໂດຍ. ມັນສູບກໍສູບຊະ. ຈ້າງອ້າຍເດີ ອ້າຍສູບເດີ. ໄດ້ ຄູ່ລະ 10 ພັນ. ໄດ້ ໄດ້. ເອົາແທ້ໃດ? ໄດ້. ໂອເຄ ຄືຢູ່ແບບນີ້ ຄັນວ່າແບບນີ້ເດີຄືຢູ່ ຄູ່ລະ 10 ພັນເນາະ. ໂດຍ. ຄືຄູ່ລະ 10 ພັນ ໃສ? ສ່ຳສູບນ້ຳຊິຍາກຊັ້ນ ເນາະ. FC ເພິ່ນຄອມເມັນມາຢູ່ ເພິ່ນວ່າຄືບໍ່ເຮັດອັນໂຍກຫັ້ນ ເພິ່ນວ່າໂຕລຸ້ນໂຍກອັນນັ້ນນະ. ບໍ່ເປັນ. ເຮັດບໍ່ເປັນພີ່ນ້ອງ ນ້ອງບັດໄຊກໍບໍ່ເຄີຍເຮັດ. ຄັນເຮັດເປັນຈະເຮັດໃຫ້ຢູ່. ເອົາເຕັມໆເລີຍ. ເຕັມອີກ. ພໍແລ້ວ ມັນຊິເຫ່ຍ. ຂຸ້ນອີກແລ້ວນ້ຳເນາະ. ຮະ ເດີພີ່ນ້ອງເດີ ສະບາຍດີ. ສູບແຮງນ້ຳຂຸ້ນ. ໂອ້ ເບິ່ງກ້າມລາວເປັນມັດເປັນມັດ. ຊ່ວງກ້າມຂ້ອຍແຕ່ຂ້ອຍມາເຊົ້ານີ້ຜົວນີ້ ກ້າມບໍ່ໄດ້ມີກໍວ່າຊ່ວງກ້າມ ແມ່ມາໂຕນະ. ລູກຕາຍກ່ອນໄດ໋ ຄັນ ຮະ ຍົມນ້ຳບໍ່ເຕັມນະ. ໃຄຢູ່ ເຈົ້າບໍ່ຕາໂລ ໃຫ້ລູກຕາໂກນ ເຈົ້າລູກຕາໂລ. ເອົາ ຄຳສູບນ້ຳສິນຢ້ານນະ. ໃສ່ກະຊາມເທົ່ານັ້ນເດ້. ອ້າຍ ລາວຍອມແຮງເດ້ ລາວຍອມແຮງ. ເບິ່ງກ້າມໜ້ອຍກວ່າ. ອຶບ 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 ໄປ. ບໍ່ເມື່ອຍສ່ຳນີ້ ບໍ່ເມື່ອຍ. ຍອມໄດ້ ຍອມໃສ່ກະຊາມມາເລີຍ. ໂຍບມາໂຍບ. ບໍ່ໄດ້ເມື່ອຍ. ອ້າຍຊິຫາບບໍ່? ຫາບໂລດ ອ້າຍຊິຫິ້ວ ອ້າຍຊິຫິ້ວໃຫ້. ນີ້ ອ້າຍຢ້ານເຈົ້າໜັກ. ແມ່ນຢູ່. ໄປ ໄປ. ຫິ້ວແລ້ວເກືອບບໍ່ຮອດບໍ່? ໜັກ ໜັກ. ເອົາ ເອົາ ເຂົ້າເສັ້ນອີກແລ້ວ. ເບິ່ງ ເບິ່ງ ເບິ່ງ. ເອີ ໄປ. ໄດ້ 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 ໄດ້. ໄປເລີຍ. ວ່າເປັນພາສາຄືວ່າດັງແທ້ວ່າ. ຊິໄປຫົດຫຍັງອັນນີ້? ຫົດບັກພິກ. ບັກເຜັດອີກແລ້ວເນາະ. ໂດຍ. ໄປ ມື້ນັ້ນກໍຕົວະຂ້ອຍໄປຫົດບັກເຜັດ. ໂອ້ຍ ລະສວນ ບໍ່ຫົດແລ້ວເຊົ້ານີ້. ອະໄລ ຍັງສວນນີ້ຢູ່ບໍ່? ໂດຍ. ຕອນນີ້ກໍຄືບໍ່ເຫັນໜ້ອຍດຽວໜຶ່ງຫວາ ວ່າລາວຄືເຫັນລາວຫົດແລ້ວ ລາວວ່າຍັງເຫຼືອຫາບໜຶ່ງຫວາ. ຊ່ອຍລາວໃຫ້ມັນແລ້ວຊະ. ມື້ນີ້ຊິລົມໆເນາະ ຊິໜາວຢູ່ຫຼືບໍ່ຈັກ. ເອະ ອຶບ ເພາະວ່າສວນໂຕນີ້ນ້ອຍກວ່າໂຕນັ້ນເນາະ. ໂດຍ. ພໍແລ້ວ ຈັງຫວະຄາວດຽວກໍແລ້ວ. ຄືຢູ່ບໍ່ອ້າຍ? ຈາກບໍ່ເຄີຍຫົດໝາກເຜັດ ບໍ່ເຄີຍປູກເຜັດ ກໍໄດ້ປູກໄດ້ຫົດ. ໄດ້ມາເປັນເທື່ອຢູ່ ເນາະ. ຂ້ອຍຊິຖອກໃຫ້ເຈົ້າ ບັດນີ້ຫົດ. ໂອ້ຍ ກໍໄດ້ບໍ່ກົບ. ເສັ້ນຕື້ນນານນີ້. ເອົາ ຫົດ. ເຂົ້າຍາກເຂົ້າເລີຍ. ບໍ່ໜາວບໍ່ພີ່ນະ? ໂອເຄ ໂອເຄ ໄດ້ແລ້ວ ຂອບໃຈ. ໂດຍ ໂດຍ. ຂອບໃຈຫຼາຍໆ. ໄດ້ແລ້ວບັດນີ້. ພິ່ນຫົດເອງ. ຫາມາຊ່ອຍເລີຍ ຫາມາຊ່ອຍແທ້ວະ. ສອງຄົນຫຍັງເນາະ ບາບີເມືອເລີຍ ບາບີເນາະ. ໂດຍ. ເອົາຊິເຂົ້າມາແລ້ວເລີຍ. ວ່າພໍດີເລີຍ ອີກຄູ່ໜຶ່ງນະ ເຫຼືອໆ. ຖ້າມັນໃຫຍ່ນີ້ກໍໄດ້ກິນຍ້ອນນີ້ເນາະ. ຂ້ອຍຊິເບັດເມືອອັນ ໄວ້ອັນ ກິນກະເພີຂ້ອຍ ມາລັກເອົາແລ້ວແຕ່ລະມື້ ກ່ອນຊິເມືອ. ແມ່ນ ເມືອໄວ້ຮ້ານລາບ. ແມ່ນ ຊິມາລັກເອົາເມືອໄວ້ໃຫ້ແມ່ ຈັ່ງແມ່ຈັ່ງບໍ່ໄດ້ຊື້. ມື້ນັ້ນອັນເຂົ້າໂຕລອບສອງຍັງບໍ່ໄດ້ຈ່າຍເຈົ້າໄດ໋ເນາະ. ເຂົ້ານະບໍ່? ຈ່າຍແລ້ວ. ຈ່າຍແລ້ວບໍ່? ໂດຍ. ແມ່ນບໍ່? ແມ່ນ. ໃຜຈ່າຍ? ເຮົາ. ກໍນັ້ນແຫຼະ ອ້າຍທັນໄດ້ຈ່າຍ ແຕ່ວ່າ ໄດ້ແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ. ເພາະວ່າມື້ນັ້ນກໍອັນພໍດີທັງກິນເຂົ້າແລ້ວທັງວັນຈັນ ໄດ້ໝາກເລີຍນີ້. ໂດຍ. ກໍເລີຍ ນີ້ ນີ້ເປັນໝາກເລີຍນີ້. ເອົາບິດເອົາເລີຍ ເອົາຢອກ ໃສ່ ເດ້ ສາມໜ່ວຍ ສີ່ໜ່ວຍ ນີ້ເນາະ. ອອກເມືອຫານັ່ງກິນເຝີຢູ່ໂຮງເຮັດເນາະ. ແຊບສຸດບາດ. ໂດຍ. ທີ່ດຽວ. ໂອ້ ມັກແຫຼະຄຳນີ້. ຮະ ໄດ້ຖືມານັ່ງພີ້ເລີຍພີ້ ມາພີ້ກ່ອນໜ້ອຍໜຶ່ງ. ມາ ມາພີ້ ມາ ມາ. ເອົາເດ້ຊະ. ຮະ? ເອົາເດ້ຊະ. ໄປເອົາຊິໄດ້ກິນບໍ່? ນັ່ງໃສວະ? ເອົາກາງທາງພຸ້ນ. ນີ້ໂລດນະ ນີ້ເນາະ. ຮະ? ໂອ້ ປາວິກພຸ້ນ. ປາວິກບໍ່? ເນາະ ຄືຊິຄັກ. ມາ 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 ນັ່ງນີ້ພີ້ກ່ອນ ມາລຸງນ້ອຍ ມາ. ເອົາ ອັນນີ້ປະໄວ້ນີ້ແຫຼະ. ຄືວ່າເຫັນພໍ່ຈະຕັດໄມ້ມາບໍ່? ແມ່ນ. ລາວຊິເຮັດປະຕູບໍ່ລາວວ່າ? ແມ່ນ. ພີ່ນ້ອງ ໄມ້ລະຄົວ. ພີ້ ມາ. ແມ່ນ. ແລ້ວມັນເກີດໃໝ່ບໍ່? ເຂົາເຈົ້າກໍມາປູກ. ຕັດແລ້ວມາປູກໃໝ່. ໂດຍ. ຂີ້ໝາເອີຍ. ແມ່ນ. ນັ່ງນີ້ລະເອີຍ ນັ່ງນີ້ລະ ໄປໃສ? ພີ້ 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 ໂພນນີ້ ເຊີນ ເຊີນ ເຊີນ. ເຊີນບໍ່? ໂອເຄ. ອາກ້ອຍ ອາກ້ອຍ ເມື່ອຍບໍ່? ຄືແນວນີ້ກໍຄືວ່າອາກ້ອຍ. ດຽວວັນນະ ລອງຫາເບິ່ງແຕ່ບ້ານພຸ້ນ. ເອົາ ມາ ພີ່ນ້ອງມາ. ສຳລັບ FC ວ່າເກີບຄືບໍ່ດຳແທ້ວະ. ດຳຄືຄົນ. ມາ ໂອ້ຍ. ງາມຢູ່ບໍ່? ແຈ້ງຢູ່ບໍ່ລະ? ເບິດເທົ່ານີ້. ສ່ຳນັ້ນເນາະ. ແນວໃດກີ້ ບ່າວໄລມາແຈ້ງຂ່າວດີບໍ່? ໂດຍ. ບໍ່ ບໍ່ ບ່າວຍາວ. ບ່າວຍາວບໍ່? ບ່າວໄລບໍ່ໄດ້ມາບໍ່ມື້ນີ້? ມາເດ້. ຂ້ອຍຢາກຖາມວ່າບ່າວນິວ ຫາ ບ່າວນິວບໍ່ໄດ້ມາບໍ່ມື້ນີ້? ບໍ່. ມື້ນີ້ມີໃຜແດ່ກໍມາແຈ້ງຂ່າວດີ? ໂທ ບ່າວຍາວ. ມີແຕ່ບ່າວຍາວ. ໂດຍ. ແຈ້ງຂ່າວດີເລື່ອງ ສົມທົບເຮັດຫ້ອງນ້ຳ. ສົມທົບເຮັດຫ້ອງນ້ຳ. ໂດຍ. ເທົ່າໃດຫັ້ນນະ? ລ້ານສາມບໍ່? ລ້ານສາມ. ກໍໄດ້ຍິນວ່າລ້ານສອງແມ່ນບໍ່? ລາວເວົ້າກີ້ນີ້ ບໍ່ ລ້ານສອງກັບລ້ານສາມລາວວ່າ ລາວເວົ້າແບບຊີ້. ເຈົ້າກໍເລີຍເອົາລ້ານສາມ. ເອົາຫຼາຍໄວ້ກ່ອນຕິ. ໂດຍ. ໃຫ້ບ່າວໄລມາແຈ້ງຂ່າວດີເພີ່ມເຕີມອີກ ລ້ານສາມ. ບ່າວຍາວ. ບ່າວຍາວ ໄປໃສບ່າວໄລນີ້ ຫຼົງອີ່ຫຼີເດ້ພີ່ນ້ອງ. ຫຼົງພີ່ນ້ອງເນາະ ຂໍໂທດຂໍອະໄພນຳ. ບ່າວຍາວມາແຈ້ງຂ່າວດີລ້ານສາມ. ໂດຍ. ລວມແລ້ວນີ້ ບ່າວຍາວນີ້ເຂົາມາແຈ້ງຂ່າວດີສອງລອບແລ້ວເນາະ. ແມ່ນ. ທາງ ຕອນນັ້ນກໍ 1,500. 1,500 ນີ້ກໍລ້ານສອງລ້ານສາມຄືກັນພຸ້ນແຫຼະເນາະ. ສະແດງວ່ານຳບ່າວຍາວປະມານ 2-3 ລ້ານເດ້ນີ້ເນາະ. ໂດຍ ລວມໆກັນນີ້ ສະເພາະນຳບ່າວຍາວ ແລ້ວກໍນຳລຸງໜວດນີ້ 1,500 1,500 ປະມານລ້ານ ລ້ານໜຶ່ງບໍ່? ປະມານລ້ານ ປະມານລ້ານ ປະມານລ້ານເນາະ. ປະມານລ້ານກັບ 25,000 ເພາະວ່າ ຫັກຄ່າທຳນຽມກໍຊິເຫຼືອຢູ່ປະມານລ້ານ. ບໍ່ຮອດສອງອັນນັ້ນເນາະ ບໍ່ຮອດລ້ານສອງລ້ານສາມ 1,500 ເວົ້າງ່າຍກໍນຳບ່າວຍາວນີ້ລວມປະມານ 2 ລ້ານນີ້ ປະມານນີ້ເນາະ. ໂດຍ ແລ້ວກໍລຸງໜວດອີກລ້ານໜຶ່ງ ລ້ານຫ້າ 1,500 ຄືກັນ ລ້ານໜຶ່ງ ກໍເປັນ 3 ລ້ານເນາະ. ໂດຍ ໄລ່ຄ່າວໆ ພີ່ນ້ອງເອີຍ 3 ລ້ານ ບ່າວຕູນອີກ 1,100 1,100 3 ລ້ານ 6 ບ່າວນິວເທົ່າໃດກໍ? 1,400 1,400 ຫຼາຍແລ້ວ ພວກ ເກືອບ 4 ລ້ານ 4 ລ້ານປາຍເລີຍນີ້ເນາະ. ໂດຍ ເກືອບຮອດ 5 ລ້ານແລ້ວນີ້ເນາະ ລວມໆແລ້ວນີ້. ດີໃຈນຳເດີຊະເດີ. ໂດຍ ໂອ້ ພັງອີກບໍ່ຂ່າວດີ? ພັງ. ຮະ? ພັງ. ພັງ. ໂດຍ ພັງກໍຊິບອກ. ໂດຍ ຂ່າວຮ້າຍກໍມີເດ້. ພັງບໍ່ຂ່າວຮ້າຍ? ພັງ ຂ່າວຮ້າຍກໍພັງ. ຂ່າວຮ້າຍກໍພັງ. ໂດຍ ໂອ້ ໄປລຸ້ນມາແຕ່ໃສນະ? ແກ້ເສື້ອອີກ ວ່ານ້ອງນ້ອຍຈັກຫັ້ນ. ບໍ່. ຮະ? ໂອ້ໂທ້ ແກ້ເສື້ອອີກເນາະ. ສະເປັກນ້ອງນ້ອຍເດ້ເບິ່ງຊົງນີ້. ເອົ້າ ພີ່ນ້ອງເນາະ ຄືມື້ນີ້ອ້າຍກະມີຂ່າວດີມາແຈ້ງ. ໂດຍ ກໍມີງົບສົມທົບເຮັດຫ້ອງນ້ຳເຈົ້າອີກ 1,000 ບາດ ພີ່ນ້ອງເນາະ. ກຳມັດໄວ້ພີ່ນ້ອງເອີຍ 1,000 ບາດ ກໍປະມານ 600,000 ປາຍ ພີ່ນ້ອງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 660,000 ພີ່ນ້ອງເນາະ. ໂດຍ ຕົວນີ້ 660,000 ແລ້ວກໍອ້າຍມາແຈ້ງມື້ວານ ມື້ຊືນນັ້ນເນາະ. ໂດຍ ວານນີ້ເນາະ. ມື້ຊືນນີ້ບໍ່? ມື້ວານນີ້ ວານ ວານນີ້ 300,000 ມື້ວານນີ້ ວານນີ້ອີກ 300,000 ເປັນ 900,000 ນະ ໄມ້ 960,000 ເດີ. ໂດຍ ແມ່ນບໍ່? 300,000 ບວກ 600,000 ກໍເປັນ 900,000 900,000 ບວກ 60 ກໍເປັນ 960,000. ລວມໆແລ້ວນີ້ ເງິນນ້ອງນ້ອຍຢູ່ນຳນ້ອງພັດໄຊ ພີ່ນ້ອງເນາະ 960,000 ພີ່ນ້ອງເອີຍ. ແຍກໄວ້ຢູ່ ເງິນໃຜເງິນໃຜ ນີ້ເງິນເຈົ້າມື້ວານນີ້. ເພາະວ່ານ້ອງພັດໄຊມອບໃຫ້ນ້ອງເພິ່ນ ໃຫ້ນ້ອງພັດໄຊເກັບໄວ້ຄືເກົ່າ ພີ່ນ້ອງເນາະ ເກັບໄວ້ຊື້ອຸປະກອນໃຫ້ເພິ່ນຫັ້ນແຫຼະ ພີ່ນ້ອງເອີຍ. ນີ້ພີ່ນ້ອງເນາະ ເງິນນ້ອງເພິ່ນ ກະໃຫ້ນ້ອງນ້ອຍຮັບກ່ອນກໍໄດ້. ກໍເປັນເງິນຂອງທາງແມ່ປ້າ ປ້າເລັກເດີ. ໂດຍ ເພິ່ນຢູ່ທາງພຸ້ນລະ ຕ່າງປະເທດ ຢູ່ທາງສະວີເດັນ ເພິ່ນວ່າ ພີ່ນ້ອງເນາະ. ມີແຕ່ເຈົ້າກໍນົບມືຂອບບຸນຂອບຄຸນເພິ່ນເດີ. ເປັນແລ້ວລະວະ? ເອົ້າ ຖາມເທື່ອໃດກໍຍັງ ມີແຕ່ຍັງ. ເອົາສ່ຳເຈົ້າໄດ້ຫັ້ນແຫຼະຫຼາຍ. ໂດຍ ເອົາສ່ຳເຈົ້າໄດ້ເດີ ໄດ້ສ່ຳໃດກໍເອົາສ່ຳນັ້ນ ກໍ ໂດຍ ບໍ່ເປັນຫຍັງ ກໍແລ້ວແຕ່ວ່າຈະໄດ້ສ່ຳໃດຫັ້ນນະ. ອວຍພອນໃຫ້ເພິ່ນຊະ. ຂອບບຸນຂອບຄຸນແມ່ຫຍັງກໍ? ແມ່ເລັກ. ແມ່ເລັກ ໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ເຮັງໆ ໂດຍ ເຮັງໆ ລວຍໆ ສາທຸ ສາທຸ. ໂອເຄ ສ່ຳນີ້ກໍໄດ້ແລ້ວ ກໍ ໂດຍ ຄ່ອຍຮຽນໄປ ຄ່ອຍຮຽນພັດທະນາໄປ ຝຶກເວົ້າຫັ້ນແຫຼະ ຄົນເຮົາເນາະ ໂດຍ ມັນກະບໍ່ວ່າໃຜພີ່ນ້ອງເນາະ ຄົນເຮົາມັນກະມີຕົວເປັນບໍ່ເປັນຫັ້ນແຫຼະ ບໍ່ມີໃຜດອກຊິເກັ່ງທຸກເລື່ອງເນາະ. ໂດຍ ເກີດມາໃນໂລກນີ້ພີ່ນ້ອງເອີຍ ຄືນ້ອງພັດໄຊກະພໍໄດ້ ຄັນວ່າເລື່ອງເວົ້າເລື່ອງວ່າພີ່ນ້ອງເອີຍ ຄັນວ່າໄປໃຫ້ປູກຜັກປູກຫຍ້າ ປູກນັ້ນປູກນີ້ ທີ່ວ່າບໍ່ເຄີຍເຮັດກໍບໍ່ເປັນຄືກັນພີ່ນ້ອງເນາະ. ນີ້ແຫຼະເພິ່ນກໍຈັ່ງວ່າຄົນເຮົາມັນຖະໜັດບໍ່ຄືກັນ. ໂດຍ ໃຜຖະໜັດແບບໃດກໍເຮັດແບບນັ້ນ ເພິ່ນວ່າເນາະ. ລວມໆແລ້ວນີ້ ເງິນນີ້ ເງິນເຮັດຫ້ອງນ້ຳນີ້ 6-7 ລ້ານພຸ້ນຈັກເນາະ ທາງຂອງອ້າຍຕຽງອີກເນາະ. ແມ່ນ ບໍ່ຕຽງກໍ 1,000 ຂອງບໍ່ຕອກບໍ່ຕຽງ ຫຼາຍຢູ່ພີ່ນ້ອງເອີຍ. ບໍ່ເຊື່ອ. ກໍຫຼາຍຄົນຢູ່ ລວມໆເປັນເງິນກໍຫຼາຍລ້ານເຕີບແຫຼະພີ່ນ້ອງ. ຕອນນີ້ກໍໄດ້ ຄັນວ່າຊື້ອຸປະກອນມານີ້ກໍໄດ້ຫຼາຍຢ່າງຢູ່ພີ່ນ້ອງເອີຍ. ດຽວຈັ່ງວ່າກັນເຮັດແນວໃດຕໍ່ເນາະ. ດຽວນ້ອງປາໄຊກໍຊິເກັບເງິນສ່ວນນີ້ນີ້ໄວ້ກ່ອນພີ່ນ້ອງເນາະ. ໂດຍ. ວ່າທາງອ້າຍເພິ່ນຊິເຮັດແນວໃດຕໍ່ ດຽວຊິລົມກັບທາງອ້າຍທີມງານກ່ອນພີ່ນ້ອງເນາະ ວ່າຊິແນວໃດກັນຕໍ່ເນາະ. ເອົາ ມີແຕ່ວ່າທາງນ້ອງພັດໄຊກໍຂໍຂອບບຸນຂອບຄຸນເດີ ທາງແມ່ປ້າເລັກເນາະ ຢູ່ທາງປະເທດສະວີເດັນພີ່ນ້ອງເນາະ ທີ່ໄວ້ເນື້ອເຊື່ອໃຈໃຫ້ນ້ອງພັດໄຊເປັນສະພານບຸນໃຫ້ໃນຄັ້ງນີ້ເນາະ. ອັນໃດກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ຢູ່ດີມີແຮງ ລ່ຳໆລວຍໆ ຢ່າເຈັບຢ່າຈົນ ຂຶ້ນເໜືອລົງໃຕ້ກໍຂໍໃຫ້ຕະຫຼອດປອດໄພ ໃຫ້ມີແຕ່ຄົນຮັກຄົນແພງ. ແມ່ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າ ໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນເດີແມ່ເດີ. ໃຫ້ທຸລະກິດການງານນາງກໍຂໍໃຫ້ຈະເລີນຮຸ່ງເຮືອງໄປໜ້າເລື້ອຍໆເນາະ. ສາທຸ. ທາງແມ່ປ້າເພິ່ນກະຝາກມາໃຫ້ນ້ອງພັດໄຊເປັນສະພານບຸນໃຫ້ກໍຫຼາຍເທື່ອແຫຼະພີ່ນ້ອງເນາະ. ຄົນດຽວກັນກັບຝາກມາໃຫ້ນ້ອງສາຍຟ້າຫັ້ນແຫຼະພີ່ນ້ອງເນາະ. ຄະແນນວ່າເອີ້ນຊື່ແມ່ເພິ່ນຜິດກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເນາະ. ນ້ອງພັດໄຊກໍຈຳບໍ່ຄ່ອຍໄດ້ ເພາະມັນມີຫຼາຍຄົນພີ່ນ້ອງເນາະ. ຢ້ານນ້ອງພັດໄຊຫຼົງຄົນຫັ້ນນະພີ່ນ້ອງເອີຍ. ແຕ່ວ່າຈື່ຄືວ່າແມ່ປ້າເລັກນີ້ແຫຼະພີ່ນ້ອງເນາະ ປ້າເລັກ ຫຼືວ່າແມ່ເລັກນີ້ແຫຼະ ປະມານນັ້ນພີ່ນ້ອງເນາະ. ໄປຊະ ມີແຕ່ວ່າຄລິບນີ້ກໍປະມານນີ້ເດີພີ່ນ້ອງເດີເນາະ. ກໍມາແຈ້ງຂ່າວດີນ້ອງນ້ອຍເພີ່ມເຕີມ ມາແຈ້ງຂ່າວດີຕື່ມກໍວ່າແມ່ນພີ່ນ້ອງເອີຍ. ມີແຕ່ວ່າຖ້າເບິ່ງຕອນຕໍ່ໄປຈັກຊິເປັນແນວໃດເນາະ ຊິແລ້ວຫຼືບໍ່ແລ້ວຫ້ອງນ້ຳເຮົາເນາະ. ແຕ່ກໍເລື່ອງພໍນີ້ຍັງບໍ່ພໍດອກພີ່ນ້ອງເອີຍ ງົບເຮັດຫ້ອງນ້ຳນີ້. ຄັນເລື່ອງພໍນີ້ຍັງ ນ້ອງພັດໄຊຄິດວ່າຍັງ ຈັກຊິຂາດເທົ່າໃດຫັ້ນແຫຼະພີ່ນ້ອງເອີຍ. ກໍຍັງບໍ່ຮູ້ຄືກັນໂຕນີ້ ເພາະວ່າທັງບລັອກ ທັງປູນ ທັງຊາຍ ທັງເຫຼັກ ທັງຂອກຫຼັງຄາ ຫຼາຍຢ່າງຢູ່ພີ່ນ້ອງເອີຍ. ຄ່າຊອກຄ່າສ້າງເນາະ. ໄປແນວໃດຈັ່ງວ່າກັນຊະ ເພາະວ່າມື້ນີ້ກະເລີ່ມຄ່ຳມາແລ້ວພີ່ນ້ອງເອີຍ. ຊິໄດ້ກັບບ້ານກັບເຮືອນກ່ອນບັດນີ້ເນາະ. ມື້ນີ້ຢູ່ເຮືອນນ້ອງນ້ອຍເບິດມື້ເລີຍພີ່ນ້ອງເອີຍ. ດຽວຈັ່ງວ່າກັນ ມື້ອື່ນມື້ຮືພຸ້ນແຫຼະເນາະ. ໄປ ຢູ່ດີມີແຮງເດີພີ່ນ້ອງເດີ ໂຊກໝານລ່ຳລວຍ. ຂອບບຸນຂອບຄຸນ FC ຄືກັນທີ່ເຂົ້າມາໃຫ້ກຳລັງໃຈນ້ອງພັດໄຊ ແລະ ນ້ອງນ້ອຍຕະຫຼອດມາເນາະ. ໂຊກໝານລ່ຳລວຍ ບາຍບາຍ ພົບພໍ້ກັນຄລິບໃໝ່ເດີພີ່ນ້ອງເດີ. ໄປ ພຸ້ນແຫຼະ ມື້ອື່ນມື້ຮືພຸ້ນແຫຼະພີ່ນ້ອງ ເບິ່ງຄລິບໃໝ່ດອກ. ໄປ.